ດຽວກໍຮອດປີໃໝ່ແລ້ວເນາະ ບຸນປີໃໝ່ລາວນະ ແມ່ນບໍ່? ເອີຍ ອີກ 10 ກວ່າມື້ກໍຮອດແລ້ວ. ເວລາຄືວ່າໄວຂະໜາດເນາະ ບຶດດຽວ. ມັນໝົດໄປອັນໃນການນອນເນາະ ເວລານີ້ເນາະ ມັນນອນຫຼາຍໂພດຄົນເຮົາ ມັນນອນຫຼາຍໂພດແລ້ວ ມັນເບິ່ງຄືວ່າໄວເວລາ. ສາຍບ້ານເກີນນີ້ມີຈັກຄັນນະ ລົດຕູ້ນີ້? ເພາະວ່າມັນເປັນສອງຄິວ. ມັນເປັນສອງຄິວອະ ຕອນເຊົ້າກໍສອງຄິວ. ບໍ່ ມັນເປັນສອງຄິວ ຄິວບ້ານເກີນກັບຄິວປາກກະຍຸງ. ແມ່ນລະ. ແຕ່ວ່າຄິວບ້ານເກີນນີ້ມີຈັກຄັນນີ້ບໍ່ຮູ້ເນາະ. ຮອດອັນປາກກະຍຸງນີ້ເທົ່າໃດ? ປາກກະຍຸງກໍບໍ່ຮູ້ນຳເຂົາວ່າມີເທົ່າໃດ ເພາະວ່າລົດບໍ່ຄ່ອຍ ລົດຄິວວຽງ. ເຈັບຫູອະ ໃສ່ສາຍສະເໝາຕົວນັ້ນ. ຮອດໄຮຍອດ ໄປສອງຄົນ. ໄດ້ຢູ່ຄິວຜູ້ດຽວ. ໂອ້ ຕົວງົວກິນຫຍ້າຢູ່ທົ່ງຫຍ້ານາຢູ່. ເຮັດຄອນເທັນຫວາ? ຄອນເທັນເຟສບຸກນະ ບໍ່ໄດ້ເຮັດຫວາ? ບໍ່ມັກ. ມັນເຮົາບໍ່ມີເວລາຫຼິ້ນ. ວ່າເຂົາເຈົ້າເຮັດ ເຂົາເຈົ້າກໍໄດ້ເງິນຢູ່ບໍ່ເນາະ? ກໍບໍ່ຮູ້ຈັກເລີຍ. ຄັນເຮັດກ່ຽວກັບລົດກໍເປັນຕາເຮັດ. ລົດຫວາ? ຄັນຖ້າເຮັດຫຼິ້ນເຮັດຫົວ ບໍ່ເປັນຕາເຮັດ ມັນບໍ່ແມ່ນລຳຄານ ໂທລະສັບມັນດັງຢູ່ເລື້ອຍ ເຮົາຂັບລົດ. ເອີ. ມັນກວນສະມາທິ. ຕຳຫຼວດເຮັດເສັ້ນແລ້ວບັດນີ້. ໃສ່ໝວກກັນນັອກຊ້ຳ. ແລ້ວມັນຜິດເຂົາກໍຊິໄດ້ເສຍເງິນ. ຂຽນໃບສັ່ງແລ້ວແຫຼະ ໃສ່ໝວກກັນນັອກເລີຍ. ບາດມືໃສ່ໝວກກັນນັອກມາພັດບໍ່ເຫັນອີກເບີເນາະ. ບາດນັ້ນເອກະສານຍັງກຽມຄັກແນ່ເລີຍ ໄປໃຊ້ມັນກັກ ມັນກໍບໍ່ກັກເນາະ. ບາດນັ້ນມືບໍ່ໄດ້ກຽມຫຍັງແນ່ ໂອ້ ໄປອັນໃກ້ໆນີ້ເປົ່າໄດ້ເນາະ ບາດນັ້ນເວລາກຽມອີ່ຫຍັງ ໝັ້ນໃຈຫຍັງໄປນີ້ ເອີຍ ໄປຕັ້ງໃຈໃຫ້ມັນກັກ ມັນກໍບໍ່ກັກນະ ເປັນຫຍັງວະນັ້ນນະ. ທົ່ງນາກວ້າງສຸດສາຍຕາ. ມີດິນຂາຍຫຼາຍ. ເວລາມາບ້ານເກີດກໍມາເສັ້ນນີ້ຄືກັນຫວາ? ກັບກໍກັບເສັ້ນດຽວກັນເນາະ. ເສັ້ນດຽວກັນ. ສວນສັດບ້ານເກີນດຽວນີ້ກໍມີຕົວສັດຫຼາຍຢູ່ຫວາ? ບໍ່ມີແລ້ວ. ບໍ່ມີແລ້ວຫວາ? ບໍ່ເຫຼືອຈັກໂຕເລີຍ. ບໍ່ຮູ້ນະ ແຕ່ວ່າເຂົາບໍ່ໃຫ້ເບິ່ງລະ. ເຂົາປິດລະ. ໂອ້ ຕອນນັ້ນໄດ້ໄປຂີ່ອັນຊ້າງເຜືອກເລີຍເດ້ ຕອນນັ້ນ. ຕອນນັ້ນຂີ່ເທື່ອໜຶ່ງມີແຕ່ 5000 ເດ້ ຕອນນັ້ນຫຼາຍປີແລ້ວ. ດົນແລ້ວເດ້. ພາອັນຄູບາໄປ. ດຽວນີ້ບໍ່ມີແລ້ວ. ບາງເທື່ອລ້ຽງສັດມັນໃຊ້ງົບປະມານຫຼາຍເນາະ ມັນບໍ່ມີງົບປະມານ ແລ້ວກໍເລີຍລົ້ມເລີກ ບາງເທື່ອ. ບໍ່ໄດ້ ມັນໃຜຊິເອົາທຶນໄປສູ້ມັນກໍໄດ້. ລ້ຽງອັນລີງໃຫຍ່ເດ້ ລີງອັນ ຫຍັງເກາະ ລີງກໍລິລາຫວາ. ລີງໃຫຍ່ນີ້ໃຊ້ເງິນຫຼາຍເດ້ ກິນອາຫານຫຼາຍເດ້. ເອີຍ ສົ່ງດິນຈີ່ນີ້ກໍໄດ້. ໂອ້ ຂວາງຕູ້ນະ ຂວາງຕູ້ຫຼາຍໆ ເຕັມເລີຍ ຂວາງຕູ້. ແລ່ນ 60 ອ່ະນີ້ 70. 60 70 ແລ້ວແຕ່. ເຈົ້າຊິໄປໃສ ໄປສາຍເໜືອຕໍ່ຫວາ? ໄປຫວາ? ຊິໄປບ້ານຫັ້ນແຫຼະ ໄປບ້ານດອນຄຸ້ມແຫຼະ. ເຊົ່າເຮືອນຫັ້ນຢູ່ເດ້. ເອົາ ເຈົ້າມາເຮັດວຽກຫຍັງນີ້? ມາຢາມນ້າບ່າວຂ້ອຍ ຢູ່ນັ້ນນະ ຢູ່ອັນບ້ານຫາດນ້ອຍຫັ້ນນະ. ມາແຕ່ມື້ວານ ລົດຈັກໄດ້ຝາກໄວ້ຢູ່ຄອກລົດ. ໂອ້ ຝາກຄອກລົດ. ໂດຍ ສາຍໃຕ້ຫັ້ນ. ໂດຍ ກໍພໍດີຂີ່ລົດຈັກໄປເລີຍ ເຊົ່າຫ້ອງຢູ່ຫັ້ນເດ້ ບ້ານດອນຄຸ້ມຫັ້ນນະ. ຢູ່ຫັ້ນຢູ່ລະ. ມາເຮັດວຽກແມ່ນຫຍັງຢູ່ວຽງ? ເຮັດວຽກມາລອງປ່ອງແປ່ງໄປນະ. ເຮັດວຽກຢູ່ອັນໂຮງແຮມແລນມາກນະ. ບໍ່ໄດ້ເງິນດີຫວາ? ກໍພໍໄດ້ຢູ່ ເລັກໆນ້ອຍໆ ພໍຢູ່ລອດຫັ້ນແຫຼະ ພໍໄດ້ຢູ່ໄດ້ກິນ ຄືກັບອັນມະນຸດເງິນເດືອນທົ່ວໄປຫັ້ນແຫຼະ. ເຮັດຫຍັງ? ເຮັດຢູ່ເຄົາເຕີຫວາ? ຊ່ວຍອັນເຂົາເຈົ້າອັນແປພາສາຈີນໜ້ອຍໜຶ່ງ. ອໍ ໄປເຮັດວຽກນຳຄົນຈີນຊິບໍ່ໄດ້ເງິນຫຼາຍ? ໄດ້ໜ້ອຍດຽວ ບໍ່ໄດ້ຫຼາຍດອກ. ບາງບ່ອນເຂົາເຈົ້າກໍໄດ້ຫຼາຍຢູ່ ບາງບ່ອນກໍໄດ້ໜ້ອຍ. ດຽວນີ້ເຂົາກໍຮູ້ຕົວແລ້ວເດ້ ຄ່າຄອງຊີບເປັນຫຍັງ ອັນຄ່າເງິນເດືອນຂອງຄົນລາວແລ້ວເດ້. ນີ້ເຂົາກໍປັບ ປັບອັນຫຼຸດລົງແລ້ວ. ຕອນນັ້ນເຂົາຫາກໍມາລາວນີ້ ເງິນເດືອນມັນຫຍັງກໍອັບສູງຢູ່ເດ້. ແຕ່ວ່າດຽວນີ້ເຂົາຮູ້ແລ້ວວ່າຄົນລາວນີ້ມີລາຍຮັບເດືອນໜຶ່ງເທົ່າໃດເທົ່າໃດຫັ້ນນະ ເຂົາຮູ້ຕົວແລ້ວ ເຂົາກໍເລີຍຈ້າງຕາມຄົນລາວຈ້າງຫັ້ນແຫຼະ ສ່ວນຫຼາຍຫັ້ນນະ ເປັນຈັ່ງຊັ້ນລະ. ມັນກໍຂຶ້ນກັບຕຳແໜ່ງງານແດ່ເນາະ ຜູ້ໃດມີຄວາມຮູ້ ຕຳແໜ່ງໃຫຍ່ ເຮັດວຽກເປັນ ມັນກໍໄດ້ຫຼາຍອອກໄປ. ຄົນທຳມະດາສາມັນກໍໄດ້ທຳມະດາ ຕາມຄວາມຮູ້ຄວາມສາມາດຫັ້ນແຫຼະ. ຕຳແໜ່ງມາເນເຈີອັນນີ້ນະ ຜູ້ຈັດການຫຍັງກໍໄດ້ຫຼາຍຢູ່. ໂອ້ ຕະຫຼາດນັດ. ໂອ້ ທາງເຫຼືອບຄືທອງຄຳເນາະ ທາງເນາະ ສີອັນຂີ້ຕົມຫັ້ນນະ. ໂອ້ ດິນບັກຫຼາຍໆ ໂຄງການດິນຈັດສັນ. ທຽບດິນ. ບ້ານນາກົງ ໂອກາດຂາຍດິນຫຼາຍແທ້. ຕົວງົວຫຍັງຕາມທາງນີ້ແຫຼະ ມັນກໍຕຳງົວອີກ. ກາດຂາຍດິນ 10.6 ເຮັກຕາ. ອັນນັ້ນແມ່ນນ້ຳງື່ມຫວາ? ນ້ຳເຊື່ອມ ນ້ຳຂອງ ນ້ຳຂອງ. ນ້ຳເຊື່ອມມັນຢູ່ຟາກຂວານະ ນ້ຳຂອງອັນຢູ່ດອນຈັນຫວາ?